ຫຼິ້ນເຟສບຸກແບບມືດ ຫຼືວ່າຫຼິ້ນເຟສບຸກສີດຳເນາະ ໃນຄອມພິວເຕີເນາະ ກໍງ່າຍໆເລີຍເນາະ. ຊັ້ນເຮົາມາເບິ່ງວິທີກັນເລີຍເນາະ ສຳລັບຜູ້ໃດທີ່ບໍ່ທັນຮູ້ເນາະ ເພາະວ່າເຟສບຸກມັນໄດ້ອັບເດດໃໝ່ເນາະ ເຮັດແບບງ່າຍໆ. ເຮົາເປີດບຣາວເຊີໂຄຣມຂຶ້ນມາເນາະ ຫຼັງຈາກນັ້ນແມ່ນໃຫ້ເຮົາເຂົ້າມາຫຼິ້ນເຟສບຸກເຮົາປົກກະຕິເລີຍ. ຫຼັງຈາກເຮົາເຂົ້າມາແລ້ວເນາະ ໜ້າເຟສບຸກເຮົາຈະເປັນແບບນີ້ເນາະ ມັນຈະບໍ່ເປັນແບບເກົ່າແລ້ວ. ນີ້ເປັນໜ້າເຟສບຸກແບບໃໝ່ ແບບທີ່ມັນອັບເດດໃໝ່ເນາະ ມັນກໍຊິມີຢູ່ແຖວໆນີ້. ບາດນີ້ເຮົາຊິປ່ຽນຈາກສີຂາວນີ້ໃຫ້ມັນເປັນສີດຳເນາະ ງ່າຍໆ ເຮົາມາຄລິກຢູ່ນີ້ເນາະ ແລ້ວເຮົາມາສັງເກດຕົວນີ້ເນາະ ການສະແດງຜົນການເຂົ້າເຖິງນີ້ເນາະ ກົດເຂົ້າໄປ ກົດເຂົ້າໄປແລ້ວມັນຈະມີວ່າໂໝດເຂັ້ມເນາະ ໂໝດເຂັ້ມ ປັບແຕ່ງລັກສະນະຂອງເຟສບຸກ ເພື່ອລົດຄວາມສະຫວ່າງ ພັກສາຍຕາຂອງຄຸນເນາະ ໃຫ້ເຮົາມາກົດຕົວເປີດ ປຶບ ນີ້ເນາະ ມັນຈະເປັນຈັ່ງຊີ້ ເຟສບຸກເຮົາມັນຈະເປັນສີດຳແລ້ວເນາະ. ງ່າຍໆເນາະ ສົມມຸດວ່າເຮົາບໍ່ຢາກ